ໂດຍ ສະບາຍດີທັງນ້ອງນ້ຳ. ໂອ້ຍ ເອົາມາຮອດກິນບໍ່ໝາກຫຸ່ງພຸ້ນວ່າ ວ້າຍ ໃຫ້ກິນໝາກຫຸ່ງດິບນີ້ເນາະ. ແມ່ນ ຕຳບໍ່? ບໍ່ຮູ້ແລ້ວ. ໂອ້ ໃຊ້ໆ ຂໍຟັງສຽງແດ່ຈັກບາດເນາະ. ມາແຕ່ໃສ? ມາແຕ່ໃສ? ເຮືອນກໍເບິດ ເດັກນ້ອຍຕົກເຮືອນ. ຮະ? ມື້ວານນີ້ເດັກນ້ອຍຕົກເຮືອນ. ມື້ວານນີ້ເດັກນ້ອຍ ເອົາມາແຕ່ໃສ? ໄປລັກຫຸ່ງເພິ່ນບໍ່ຈັກອັນນີ້. ວ່າໄປສອງເອື້ອຍກີ້ນີ້ແຫຼະ ເຫັນຢູ່ແຄມທາງ ກໍເລີຍລົງໄປປິດເອົາ. ໂອ້ໂຫຍ ເພິ່ນຊິບໍ່ເຈັບທ້ອງບໍ່ ຄັນເຮົາກິນ? ໃຊ່ ຕຳຫຸ່ງ. ເບິ່ງກັນເດີພີ່ນ້ອງເດີເນາະ ທາງນ້ອງເພິ່ນຊິມາມື້ນີ້ ນ້ອງເພິ່ນມີໂຊຝີມືຕຳບັກຫຸ່ງ. ບໍ່ແຊບເດ້. ໂອ້ຍ ນັ່ງທາງໜ້າດອກ ຂ້ອຍຢ້ານມີດນະຫຼຸດໃສ່ແຂ້ວຂ້ອຍ. ມັນບໍ່ຫຼຸດດອກ. ເປັນແນວໃດ? ລຸ້ນເບິ່ງນຳກັນ. ບໍ່ແຊບ. ບໍ່ແຊບ? ໄປກ່ອນເດີ ເດີ. ຢ່າຟ້າວ. ຈັກໜ້ອຍກ່ອນເນາະ. ໂອເຄ ພີ່ນ້ອງເນາະ. ໂອ້ ຟັງຈາກສຽງຕຳບັກຕິກນີ້ກະບໍ່ໃຫ້ເວົ້າເລີຍພີ່ນ້ອງເນາະ ແຮງ. ໂອ້ຍ ຂໍອະນຸຍາດນັ່ງເດີ ສົ່ງຮັດຊັບ. ນັ່ງໂລດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ພໍດີ 1 ລ້ານກີບພີ່ນ້ອງເນາະ ທາງພໍ່ຈອນເພິ່ນເນາະ. ເລີຍເນາະ ເປີດຄລິບເປີດພາບອອກມາເນາະ ຄ່ອຍຄ່ຳລົງແລງ ມື້ນີ້ກະຢູ່ພີ້ແຫຼະພີ່ນ້ອງເນາະ ຢູ່ທາງບ້ານດົງໃນເດີພີ່ນ້ອງເດີເນາະ. ວິວທິວທັດທາງຫຼັງເປັນແນວໃດພີ່ນ້ອງເນາະ ວິວຫຼັກລ້ານວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ເອົາ ທາງບ່າວເຜິ້ງກໍເວົ້າຜິດເວົ້າຖືກແດ່ ກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ມື້ນີ້ບໍ່ຈັກຟ້າບໍ່ຈັກຝົນ ບໍ່ຈັກໄມ້ຕອກຂອກຕາມ ທັບແຂ້ງທັບຂາກັນແດ່ກໍຫຼາຍພີ່ນ້ອງເນາະ. ເອົາ ທາງບ່າວເຜິ້ງໄດ້ມອບໝາຍພີ່ນ້ອງເນາະ ໃຫ້ເປັນສະພານບຸນໃຫ້ທາງພໍ່ຈອນເພິ່ນພີ່ນ້ອງເນາະ. ເຂົ້າມາມື້ນີ້ກໍບໍ່ມີຫຍັງມາຝາກມາຕ້ອນນ້ອງເພິ່ນເນາະ ກໍຍັງດີແດ່ ແຕ່ວ່າມີທາງພໍ່ຈອນເນາະ ໄດ້ໃຫ້ເປັນສະພານບຸນໃຫ້ພີ່ນ້ອງເນາະ ມາມອບນ້ຳຈິດນ້ຳໃຈເນາະ ໃຫ້ທາງນ້ອງນ້ຳເພິ່ນພີ່ນ້ອງເນາະ ນ້ອງນ້ຳ ນ້ອງນ້ຳສາວຜູ້ໄທພີ່ນ້ອງເນາະ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຢູ່ຊານຫຼືບໍ່ ຫຼືຈັ່ງໃດເນາະ ຄືຊິງຽບໆແທ້ມື້ນີ້ເນາະ. ເປັນຈັ່ງໃດພີ່ນ້ອງເນາະ ເຫັນທາງຄລິບທາງລຸງໜວດພີ່ນ້ອງເນາະ ທາງນ້ອງເພິ່ນກະເສຍຫຍ້າເນາະ ເສຍຫຍ້າມັນພີ່ນ້ອງເນາະ. ບໍ່ແມ່ນຜູ້ສາວໜ້າຂາວແລ້ວຊິບໍ່ເຮັດວຽກໄດ້ນ້ອງເພິ່ນໄດ໋ເນາະ ເຮັດວຽກເຮັດງານ ປູກກ້ວຍປູກມັນໄປຊັ້ນແຫຼະເພິ່ນກໍໄດ້ເນາະ. ໂທ້ ຄືເປັນຊິງຽບໆ ຢູ່ແຕ່ທາງຕູ້ແມ່ຜູ້ດຽວພີ່ນ້ອງເນາະ. ໂອ້ ວິວທິວທັດບ້ານນ້ອງເພິ່ນນີ້ຖືວ່າເໝາະເຈາະ ແລະກະງົດງາມພໍສົມຄວນໄດ໋ພີ່ນ້ອງໄດ໋ເນາະ. ໂອ້ ສະອອນຄົນທາງນີ້ເດ້ພີ່ນ້ອງເນາະ ຢູ່ກັບທຳມະຊາດ ຢູ່ກັບທຳມະຊາດຄັກແນ່ອີ່ຫຼີເນາະ. ເອົາ ເປັນຈັ່ງໃດພີ່ນ້ອງເນາະ ຄອມເມັນກັນເຂົ້າມາເບິ່ງເດີພີ່ນ້ອງເດີເນາະ. ວິວທິວທັດບ້ານນ້ອງນ້ຳສາວຜູ້ໄທພີ່ນ້ອງເນາະ ນ້ອງນ້ຳຄົນງາມສາວຜູ້ໄທເນາະ. ເປັນຈັ່ງໃດເຂົ້າໄປຖາມເບິ່ງກ່ອນພີ່ນ້ອງເນາະ ນ້ອງເພິ່ນຢູ່ເຮືອນຢູ່ຊານຫຼືບໍ່ເນາະ. ໂອ້ຍເນາະ ອີ່ຫຼ້າ ນ້ອງນ້ຳຢູ່ບໍ່? ນ້ອງນ້ຳມີຢູ່? ໂອ້ຍ ພີ່ນ້ອງເນາະ ນ້ອງນ້ຳໄປໃສເດ້ມື້ນີ້ເນາະ. ເອົາ ລໍຖ້ານ້ອງເພິ່ນຈັກໜ້ອຍກໍແລ້ວກັນພີ່ນ້ອງເນາະ ກໍຄືຊິບໍ່ໄປບໍ່ເຫິງດອກ. ຮະ? ອໍ ຈັກໜ້ອຍເພິ່ນກໍມາເນາະ. ໂອເຄຊະພີ່ນ້ອງເນາະ ທາງບ່າວເຜິ້ງຊິລໍຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ. ຕອນນີ້ກໍເບິ່ງວິວທິວທັດໄປນຳກັນກ່ອນພີ່ນ້ອງເນາະ. ໂຕ ງາມໆ ພີ່ນ້ອງເນາະ. ວິວທິວທັດຂ້າງໆ ໂດຍຮອບກໍຖືວ່າງາມໄດ໋ເນາະ. ຕາເວັນກໍຄ່ອຍຄ່ຳລົງແລງແລ້ວ. ເອົາ ລໍຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ ເວົ້າກໍຫຼາຍຢ່າກັນຫ່າງ ສັກໜ້ອຍພີ່ນ້ອງ ສັກໜ້ອຍ. ອໍ ໂທ້ ມາແລ້ວພີ່ນ້ອງເອີຍເນາະ ຜູ້ຂີ້ຕົມເນາະ. ໂອ້ຍ ສຸດຍອດເລີຍ. ວິວງາມຢູ່ພີ່ນ້ອງ ແຕ່ຖະໜົນຫົນທາງສຳລັບທາງເຂົ້າບ້ານນີ້ກໍຢາກມີຂີ້ຕົມແດ່ຈັກໜ້ອຍພີ່ນ້ອງເນາະ. ໂທ້ ເອົາໄວ້ພຸ້ນພີ່ນ້ອງ ໄວ້ນີ້ບໍ່ໄດ້ ເພາະວ່າມັນໂລ່ງໂຈ້ງໂພດເນາະ ຢ້ານເພິ່ນຢືມໄປຂີ່ວ່າຊັ້ນຊະເນາະ. ໂທ້ເນາະ ກໍຂ່າກໍຂີງເພິ່ນບໍ່ອັນນີ້ເນາະ. ເອົາ ລໍຖ້າເພິ່ນ ນ້ອງເພິ່ນຈັກໜ້ອຍພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີທັງນ້ອງນ້ຳ. ໂອ້ຍ ເອົາມາຮອດກິນບໍ່ໝາກຫຸ່ງພຸ້ນວ່າ ວ້າຍ ໃຫ້ກິນໝາກຫຸ່ງດິບນີ້ເນາະ. ແມ່ນ ຕຳບໍ່? ບໍ່ຮູ້ແລ້ວ. ໂອ້ ໃຊ້ໆ ຂໍຟັງສຽງແດ່ຈັກບາດເນາະ. ມາແຕ່ໃສ? ມາແຕ່ໃສ? ມາແຕ່ໄປສົ່ງເອື້ອຍ. ໄກບໍ່? ບໍ່ ໄປສົ່ງໃນບ້ານດົງ. ບ້ານດົງ ອັນນີ້ເປັນບ້ານດົງໃນເນາະ. ແມ່ນ. ເອົາ ຊັ້ນໄປນັ່ງໂອ້ລົມກັນຈັກໜ້ອຍເນາະ ມີວຽກໜ້ອຍໜຶ່ງເນາະ. ໂອ້ ດ່ວນແຮງມື້ນີ້ເດີ ເນາະ ມີຫັ້ນແຫຼະເນາະ ຈັ່ງໃດກໍພຸ້ນແຫຼະ ໄປເວົ້າກັນຢູ່ພຸ້ນແຫຼະ ບ່ອນມັນແຫ້ງໆພຸ້ນພີ່ນ້ອງເນາະ. ໂດຍ ຂຶ້ນຢູ່ເຮືອນພຸ້ນແຫຼະ. ໂດຍເນາະພີ່ນ້ອງເອີຍ ເອົາເນາະ ເນາະ ທຳມະດາແຫຼະ ນ້ອງເພິ່ນໃສ່ສົ້ງໄປ ຂີ່ລົດຈັກຕ້ອງໃສ່ສົ້ງເດ້ພີ່ນ້ອງ ໃສ່ສິ້ນນີ້ ພໍດີລະສິ້ນເປີດໄປສຸດທາງພີ່ນ້ອງເນາະ. ທາງມັນຍາກ ເຮົາໃສ່ສິ້ນ ເຮົາຊິຄຶງລົດບໍ່ໄດ້ເດ້. ແມ່ນແຫຼະນ້ອງເນາະ. ແຕ່ບໍ່ຄືເຮົາໃສ່ສົ້ງ. ອັນນີ້ເປັນເຮືອນຊານບ້ານຊ່ອງຂອງນ້ອງເພິ່ນເດີພີ່ນ້ອງເດີເນາະ ຕະລຸ່ມຕະລາງກະນ້ຳກັດເຊາະເອົາພີ່ນ້ອງເນາະ. ໂອ້ໂທ້ ນ້ຳກັດເຊາະເຂົ້າມາເນາະ ຂຸດຄອງນັ້ນກໍບໍ່ທັນແລ້ວອັນນີ້ເນາະ. ເອົາ ຈັ່ງໃດກໍພຸ້ນແຫຼະ ຂຶ້ນໄປໂອ້ລົມກັບນ້ອງເພິ່ນຢູ່ເທິງເຮືອນເທິງຊານ ໃຫ້ນ້ອງເພິ່ນຕຽມໂຕຈັກໜ້ອຍກ່ອນເນາະ. ເຮືອນກໍເບິດ ເດັກນ້ອຍຕົກເຮືອນ. ຮະ? ມື້ວານນີ້ເດັກນ້ອຍຕົກເຮືອນ. ມື້ວານນີ້ເດັກນ້ອຍຕົກເຮືອນ. ແມ່ນ. ເປັນແນວໃດ ເຈັບຢູ່ບໍ່? ເຈັບຢູ່. ຊ່າງຖາມເນາະ ຂ້ອຍກໍໄດ້ຕົກເຮືອນເຈັບຢູ່ບໍ່ຊະ. ລົງນີ້ເລີຍໄດ໋ ເອົາເລີຍ. ຕົກຢູ່ໃສຫັ້ນລະ? ຕົກຢູ່ນີ້ແລ້ວລະ. ປໍ ຕົກຢູ່ນີ້ບໍ່? ແມ່ນ. ບັດຊຸເຈົ້າໄປຍາມກາງຄ່ຳກາງຄືນເດ້ ສະລ້າງຖ້ວຍລ້າງບ່ວງ ເຮັດຈັ່ງໃດ ຊິບໍ່ສະຫຼຸຍລົງນີ້ບໍ່ນີ້? ບໍ່ ຕອນກາງຄືນກໍບໍ່ລ້າງ ລ້າງແຕ່ຕອນກາງເວັນ. ອໍ ມັນຄລຳແດ່ແຫຼະເນາະ ລ້າງຖ້ວຍກາງຄ່ຳກາງຄືນ ແລ້ວແຕ່ໝູ່ບ້ານພີ່ນ້ອງເນາະ ແລ້ວແຕ່ຄອບຄົວເຮືອນ. ທາງບ່າວເຜິ້ງນີ້ ທາງຕູ້ແມ່ບໍ່ໃຫ້ລ້າງຖ້ວຍກາງຄືນເດ້ ຢ້ານບໍ່ເຫັນຮຸ່ງວ່າຊັ້ນຊະ. ເອົາ ເຮົາລ້າງຖ້ວຍ ເວົ້ານົວຫົວມ່ວນພີ່ນ້ອງເນາະ. ເຮົາລ້າງຕອນກາງຄືນມັນບໍ່ກ້ຽງເດ້. ແມ່ນ ບໍ່ສະອາດເນາະ ຕ້ອງລ້າງອັນກາງເວັນເນາະ ເປັນຄຳເປັນກົນອຸບາຍວ່າຊັ້ນຊະ. ໂອ້ ໄປເອົາມາແຕ່ໃສ ໄປລັກຮຸ່ງເພິ່ນບໍ່ຈັກອັນນີ້. ວ່າໄປສອງເອື້ອຍກີ້ນີ້ແຫຼະ ເຫັນຢູ່ແຄມທາງ ກໍເລີຍລົງໄປປິດເອົາ. ໂອ້ໂຫຍ ເພິ່ນຊິບໍ່ເຈັບທ້ອງບໍ່ ຄັນເຮົາກິນນີ້ນີ້ຮະເນາະ? ບໍ່ດອກ. ບໍ່ເຈັບດອກເນາະ ເພິ່ນບໍ່ເຫັນ. ແມ່ນ. ຫຍັງບັດນີ້ ຕຳບັກຫຸ່ງບໍ່? ແມ່ນ. ໃຊ່ ຕຳບັກຫຸ່ງ. ເບິ່ງກັນເດີພີ່ນ້ອງເດີເນາະ ທາງນ້ອງເພິ່ນຊິມາມື້ນີ້ ນ້ອງເພິ່ນມີໂຊຝີມືຕຳບັກຫຸ່ງ. ບໍ່ແຊບເດ້. ໂອ້ ໂນ ສູດຂູດໝາກຫຸ່ງນີ້ແມ່ນທາງບ່າວເຜິ້ງກໍໄດ້ໄປຈາກເຊໂປນນີ້ແຫຼະພີ່ນ້ອງເນາະ. ຕຳບັກຫຸ່ງຢູ່ຄັນຄູນອງມື້ນັ້ນກໍໄດ້ ຕີລັງກາລົງຄັກບໍ່ຄັກ ເຈັບເບິດຂາຂ້ອຍພີ່ນ້ອງເນາະ. ເອົາ ລອງໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍບໍ່ນ້ອງ? ໂດຍ. ຟືນຮົ້ວເພິ່ນກໍຢູ່ພີ້ເນາະ. ເປັນໃດ ຝົນຕົກດີຢູ່ບໍ່ຫຼ້າທາງນີ້? ໂອ້ຍ ມື້ຄືນຈົນວ່າທໍ່ໂຕນ້ອງເຮັດບ່ອນໄວ້ທາງໜ້າເຮືອນ ວ່າຊິເອົາລົດເຂົ້າມາ ນ້ຳເອົາໄປເບິດ. ຢູ່ຫັ້ນບໍ່? ເອົາຢູ່ນີ້ນີ້. ແມ່ນ. ໂອ້ຍ ວ່າຢູ່ອ້າຍຂ້າມມາກີ້ນີ້ນັ້ນ ອັນນັ້ນພີ່ນ້ອງເນາະ ເປັນໂສກໃຫຍ່ ຄິດວ່າເພິ່ນຂຸດທໍ່ນ້ຳ ເພິ່ນຊິວາງທໍ່ ນ້ຳກັດເຊາະໄປພີ່ນ້ອງເອີຍເນາະ. ໂອ້ ຫາກບໍ່ໄດ້ຖ່າຍໃຫ້ປ້າລຸງເບິ່ງພີ່ນ້ອງເນາະ ມື້ກີ້ນີ້ກໍໄດ້ເນາະ. ອັນນັ້ນແຫຼະ ນ້ອງຂຸດແບບເອົາທໍ່ນ້ອຍໃສ່ ແລ້ວມັນນ້ຳເອົາໄປເບິດເດ້ ຝົນຕົກແຮງໂພດ. ຂຸດທໍ່ໃສ່ຮຽບຮ້ອຍ ແຕ່ວ່ານ້ຳເອົາໄປ. ແມ່ນ. ຈຶ່ງວ່າຢູ່ແນວເຫັນວ່າ ເອົ້າ ໃຜບັດເອົາທໍ່ມາປະໄວ້ຫັ້ນວະ. ລອຍນ້ຳອ່ອງໆຢູ່ພີ່ນ້ອງເນາະ ທໍ່ PVC ເນາະ. ຢູ່ເຮືອນກັນຈັກຄົນມື້ນີ້ ອັນທາງຕູ້ແມ່? ສີ່ຄົນ. ສີ່ຄົນເລີຍ ຢູ່ກັບຫຼານໆເນາະ. ແມ່ນ. ພໍບໍ່ເຫງົາແດ່ເຈົ້າກໍໄດ້. ເປັນໃດ ອັນໄປລົກຫຍ້າ? ແລ້ວແລ້ວ. ແລ້ວແຫຼະ. ໂດຍ. ໂອ້ຍ ວ່າຊິໄປລົກຫຍ້າຊ່ອຍຈັກມື້ກໍພາແລ້ວເລີຍພີ່ນ້ອງເນາະ. ໃຜໃຫ້ເຈົ້າມາຄ່ຳ? ມາຄ່ຳພຸ້ນເນາະ ແຫຼະເນາະ ເພື່ອເດີນຖອກເດີນທາງເຮັດໄດ້ຊະ. ຍັງບໍ່ເບິດເດ້ ເພາະວ່າເຮົາກໍຕັດເອົາແຕ່ໂຕສູງເດ້. ເຫຼືອແຕ່ໂຕຕ່ຳເນາະບັດນີ້ເນາະ. ແມ່ນ ເພາະເຂົ້າມັນຊິອອກແລ້ວເດ້. ໂອ້ ລົກຫຍ້າເຂົ້າບໍ່ລະ? ແມ່ນ. ມື້ອື່ນບໍ່? ໂອ້ຍເນາະ ວ່າຊິເວົ້າຫຍອກຊື່ໆ ວ່າຊິຊວນອີ່ຫຼີບາດ. ເອົາ ມື້ອື່ນນີ້ຢ້ານຕິດວຽກທາງບ້ານນ້ອງລັງເພິ່ນພີ່ນ້ອງເນາະ. ມື້ອື່ນນີ້ຊິມ້າງເຮືອນພີ່ນ້ອງເນາະ ມ້າງເຮືອນກ່ອນເນາະ ມ້າງເຮືອນເພິ່ນ. ມື້ນີ້ກໍພາກັນມາທັນໄມ້ພໍດີພີ່ນ້ອງເນາະ ນັດເພິ່ນຕອນຄ່ຳໆ ວ່າຊັ້ນຊະເນາະ. ເອົາ ແຕ່ວ່າວ່າງເວ້ນຈະໄປລົກຫຍ້າຊ່ອຍເດີ. ທາງລຸງໜວດໄປຢູ່ເນາະ. ລຸງໜວດໄປລົກມື້ວານນີ້ນະ. ໂດຍ ລຸງໜວດໄປລົກຫຍ້າຊ່ອຍເພິ່ນຢູ່ພີ່ນ້ອງເນາະ. ເຫັນຄວາມຂະຫຍັນນ້ອງເພິ່ນນີ້ແຫຼະພີ່ນ້ອງເນາະ ເພິ່ນກໍເລີຍມີລາງວັນມາໃຫ້ ມີລາງວັນເດີມື້ນີ້ເດີ. ດີໃຈບໍ່? ອີຫຍັງ? ມີລາງວັນມາໃຫ້ໄດ໋ມື້ນີ້ໄດ໋. ມີລາງວັນຫຍັງເດ້? ຮະ? ມີລາງວັນຫຍັງ? ອ້າວ ນ້ອງໃຜຊິບອກ ຕຳບັກຫຸ່ງແຊບກ່ອນ ຄັນຕຳບັກຫຸ່ງແຊບຊິບອກ. ບໍ່ແຊບແລ້ວ ບໍ່ມີບັກນາວເດ້. ມີບັກນາວບໍ່? ແມ່ນ. ໂອ້ຍ ກິນໄດ້ຄືເກົ່າ ຄົນຕຳແຊບຈັ່ງໃດກໍແຊບໄດ໋ ຕຳບໍ່ໃສ່ຄົກກໍຍັງແຊບ. ເນາະ ບໍ່ໃສ່ຄົກ ເຂົາເຈົ້າເອີ້ນຍຳ. ຍຳບໍ່? ເອົາມື ແມ່ນ ຍຸມໆໂລດເນາະ. ແມ່ນຄວາມນ້ອງເພິ່ນໄດ໋ພີ່ນ້ອງເນາະ. ນີ້ ເອົາເນາະ ເປັນທາງພໍ່ຈອນເພິ່ນພີ່ນ້ອງເນາະ ຝາກປັດຈິດປັດໄຈ ນ້ຳຈິດນ້ຳໃຈຫັ້ນແຫຼະ ເຫັນນ້ອງເພິ່ນລົກຫຍ້າເນາະ ກໍເລີຍໃຫ້ທາງບ່າວເຜິ້ງເປັນສະພານບຸນມາໃຫ້ເນາະ. ເອົາ ຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ ໃຫ້ນ້ອງເພິ່ນຂູດໝາກຫຸ່ງແລ້ວເສຍກ່ອນ ສັບໆ ສາວຜູ້ໄທກັບສາວລາວບ້ານເຮົານີ້ຊິຕຳໝາກຫຸ່ງຄືກັນບໍ່ພີ່ນ້ອງເອີຍເນາະ. ແຕ່ກໍເບິ່ງອີກໄດ໋ບາດນີ້ວ່າແຊບຫຼືບໍ່? ບໍ່ແຊບ. ບໍ່ແຊບ. ໂອ້ຍ ຂ້ອຍຫາທາງລົງກ່ອນເດີຊັ້ນເດີ. ໂອ້ຍ ຢ່າຟ້າວ ເນາະ ເວົ້າຫຍອກນ້ອງ ເວົ້າຫຍອກເນາະ. ໂອເຄພີ່ນ້ອງເນາະ ລໍຖ້າທາງນ້ອງເພິ່ນຂູດອາຫົງຈັກໜ່ອຍກ່ອນເນາະ ອາຫົງ ທາງແມ່ເພິ່ນຫາທາງນີ້ລາວວ່າ ອາຫົງບໍ່ລະ ບ້ານຈະເອີ້ນນີ້ ຫຼືເອີ້ນແບບໃໝ່ ພາສາຜູ້ໄທກັບ ມະຫຸ່ງ ມະຫຸ່ງ ມະຫຸ່ງ. ໂດຍ ອັນນີ້ກໍມະເຂືອ ມະເຂີ ມະເຂີ ໂອ້ ມະເຂີພີ່ນ້ອງເອີຍ ມະເຂີເດີມື້ນີ້ເດີ. ໂອເຄ ຕຳມະຫຸ່ງໃສ່ມະເຂີ ຕຳມະຫຸ່ງໃສ່ມະເຂີ ມະເຂີ. ໂອເຄພີ່ນ້ອງ ປະມານນັ້ນແຫຼະເນາະ ພາສາຜູ້ເທີເພິ່ນເນາະ. ເອົາ ລໍຖ້ານ້ອງເພິ່ນຂູດໝາກຫຸ່ງຈັກໜ່ອຍກ່ອນ. ສຽງມີດກໍໄດ້ ໂອ້ ມີດກະເພນີ້ເນາະ ມີດຕິກນ້ອຍເອົາໄປດິນ. ໂອ້ ເຈົ້າ ຟັນໄວ້ຟັນຕະຫຼອດ ມີດ ຂ້ອຍບໍ່ນັ່ງທາງໜ້າດອກ ຂ້ອຍຢ້ານມີດນະຫຼຸດໃສ່ແຂ້ວຂ້ອຍ. ມັນບໍ່ຫຼຸດດອກ. ເອົາ ພີ່ນ້ອງເນາະ ໃຫ້ນ້ອງເພິ່ນຢຳໝາກຫຸ່ງເນາະ. ຟັງຈາກສຽງຢຳນີ້ກໍຄືຊິແຊບຢູ່ດອກພີ່ນ້ອງເນາະ ບໍ່ແຊບຂ້ອຍກໍຊິເວົ້າວ່າແຊບໄປແລ້ວພີ່ນ້ອງເນາະ. ເວົ້າເອົາຊິແຊບ ຕ້ອງເວົ້າເອົາເດີ ເນາະ ເຄັມຈ່ອຍໆກໍຢ່າມັນເນາະ. ແມ່ນ. ເອົາ ພີ່ນ້ອງ ເຖິງຊິເຄັມກໍຊ່າງ ແຊບໄປກ່ອນ ແຊບໄປກ່ອນວ່າຊັ້ນ. ໂອ້ ເນາະ ອ້າຍເປັນຄົນຕົງໆ ສ່ຳບາດນີ້ ແຊບກໍຄືແຊບໂລດ ບໍ່ແຊບກໍບໍ່ແຊບໂລດ. ໂອ້ຍ ເວົ້າບໍ່ແຊບຮ້າຍໂລດແລ້ວ ຮ້າຍໂລດບໍ່? ໂອ້ຍ ເນາະ ເອົາແຊບກໍໄດ້ຊະ. ມາຮອດເຊົ້ານີ້ລູກ ຮອດຫວ່າງນີ້ນະເນາະ ບ່າຍໆນີ້ແຫຼະເນາະ. ຂ້າເອົາໄມ້ລົງໜ້ອຍ ເບິ່ງຖືກເຂົາບ່າວໂຕເອັດ ກໍໄປດິນນຳເຂົາເອີຍ ບໍ່ໄປລະ. ແຕ່ຈະນັ່ງບໍ່ໄດ້ ຄັນມື້ໄປ ບ່າວ ຢູ່ທາງໜ້າຝົນບໍ່ຕົກຊ້ຳ ຢູ່ພີ້ຝົນຕົກຈັກມື້ແລ້ວນີ້ ຕົກຊຸມື້. ຕາຍ ເບິ່ງຄື ມັນຢ້ານອ້າຍ ທັງຝົນຕົກ ທັງຟ້າ ທັງຝົນຕົກ ທັງຟ້າລົມ. ອັນນີ້ເປີດດິນເກມໂທລະສັບ ແມ່ປົບເອົາມາຢູ່ກັບພີ້ ຟ້າລົມແຮງ ຄັນລະຟ້າຜ່າກໍຕາຍບໍ່ ເວົ້າຜູ້ດຽວ ເນາະ ຫຼົບເຂົ້າມາ ຢ້ານຟ້າລົມກີ້ປະຕູ ໂດຍ ປຽກເບິດເລີຍເນາະແຖວນີ້ເນາະ. ແມ່ນ. ເຂົ້າມາ ໂອ້ຍ ນອນນີ້ແຫຼະວ່າ ຕາຍກໍຕາຍນຳກັນເ ເວົ້າ ເວົ້າວ່າມອດນະລອຍເອີຍ ຂ້ອຍຢ້ານ ຢ້ານເນາະ ມາຜ່າເພື່ອຈະຜ່າຕົວອວກ ເສຍຢາເຊ ສຸດນີ້ຈະເອົາຜ່າລົງກໍລົງ ຕາຍນຳກັນນີ້ແຫຼະ ກໍລູກຕາຍແມ່ຫຍັງກໍຢ່າໄປຢູ່ຫັ້ນເລີຍວະ. ໄປຢູ່ວງໃໝ່ເນາະ. ເນາະ ຊົງແຊບຢູ່ໄດ໋ເນາະ ເບິ່ງຈັກເສັ້ນໝາກຫຸ່ງລາວນີ້ ແຊບແຫຼະ. ເຄີຍອັນ ເຄີຍຕຳແບບວ່າ ໃຫ້ຜູ້ບ່າວຜູ້ແພ້ວມານັ່ງຫຼິ້ນນັ່ງແອ່ນນຳຢູ່ບໍ່ນີ້? ບໍ່ເຄີຍ ບໍ່ມີໃຜມາ. ຜູ້ບ່າວເຮົາບໍ່ມາໃກ້ຊ້ຳ. ແມ່ນ ເຂົາເຈົ້າຢ້ານ. ຮ້າຍເກັ່ງບໍ່ຈັກເນາະນີ້ເນາະ. ເຂົາເຈົ້າຢ້ານ ເຂົາເຈົ້າຢ້ານ. ຂີ້ຫຼາຍຂ້ອຍຈະມັກເອີ ໂອ້ຍເນາະ ປານນັ້ນຜູ້ບ່າວໄທຊິມາໃກ້ໄດ້ບໍ່ຊັ້ນນີ້ເນາະ ຢ້ານສາວຜູ້ເທີຮ້າຍ. ເຂົາເຈົ້າບໍ່ມາໃກ້ດອກ ເຂົາ ເຈົ້າບໍ່ມາໃກ້ເນາະ. ແມ່ນ. ຈັກແລ້ວເນາະ ເວົ້າບໍ່ໄດ້ເດ້ເນາະ ໃຫ້ຄົນເຮົາມັກບໍ່ຄືກັນເດ້ນ້ອງເອີຍເນາະ. ແມ່ນຢູ່ດອກ ບໍ່ຄືກັນ. ເວົ້າເຜື່ອໄວ້ເນາະ. ເປັນໃດທາງລຸງໜວດເພິ່ນມາເສຍຫຍ້າຊ່ອຍ ເມື່ອວານນີ້ບໍ່? ແມ່ນ. ທາງນ້ອງປັອບກໍມາພີ່ນ້ອງເນາະ. ທາງນ້ອງປັອບເພິ່ນບໍ່ວ່າງມື້ນີ້ ຄາຂຸດ ຫ້ອງນ້ຳ ຄາຂຸດຫ້ອງນ້ຳ ເພິ່ນໄດ້ມາບໍ່ໄດ້. ຫ້ອງນ້ຳກໍບະລຸງໂນດໂທມາ ຈະມາ. ເລີຍ ບອກກັບຍາດເວລາມາເສຍຫຍ້າຊ່ອຍ. ເລີຍ ເອົາ ໂອ້ ລາວພິຖີພິຖັນໃນການຊອຍໝາກຫຸ່ງເດີນີ້ເດີ. ໃນຄລິບຊື່ໃດ ໃນຄລິບບໍ່? ເອົາແບບວ່າ ອັນແບບບໍ່ແມ່ນ ບໍ່ເຮັດຄລິບດູ. ສົມມຸດວ່າເຮົາບໍ່ໄດ້ຖ່າຍຄລິບຫັ້ນນະ ຜ່ານເອົາ ຜ່ານເອົາ ຜ່ານເອົາໂລດ. ໂອ້ ແມ່ນບໍ່ນີ້ເນາະ? ໂອ້ ຂ້ອຍຫາທາງລົງກ່ອນເດີເດີ. ຂ້ອຍຮູ້ຊະຕາກຳຂ້ອຍແລ້ວບາດນີ້ ປະລຸງເວີຍເນາະ. ເວົ້າຫຍອກຊື່ ເວົ້າຫຍອກຊື່ເນາະ. ທຳມະດາແຫຼະພີ່ນ້ອງເນາະ ເປັນນັ້ນ ເປັນຜູ້ຍິງຜູ້ຫຍ້າຜູ້ສາວຜູ້ແສດ ຕ້ອງລະອຽດລຽບຮ້ອຍເດ້ເນາະ ເປັນແມ່ສີເຮືອນເພິ່ນວ່າເນາະ. ຄົນອື່ນເດ້ ຄົນອື່ນ. ແມ່ນ. ເຈົ້າບໍ່ແມ່ນ ບໍ່ແມ່ນຂ້ອຍ. ໂອ້ຍ ລາວບ່ຽງບ່າຍພີ່ນ້ອງເນາະ ໃຫ້ລາວປົກປິດຕົວຕົນທີ່ແທ້ຈິງລາວໄວ້ບໍ່? ບໍ່ມີ. ເອົາເນາະ ເວົ້ານົວຫົວມ່ວນເດີພີ່ນ້ອງເດີ. ແລ້ວມື້ນີ້ທາງບ່າວເຜິ້ງມາເປັນສະພານບຸນໃຫ້ທາງພໍ່ຈອນເພິ່ນ ຜູ້ເກົ່າແຫຼະພີ່ນ້ອງເນາະ ທີ່ມີເຂົ້າຂອງມາ ອັນຫຍັງເກາະ ຖົງຍັງຊີບຫັ້ນແຫຼະພີ່ນ້ອງເນາະ ຮອບກ່ອນເນາະ ນ້ອງພໍ່ຈອນເພິ່ນເຫັນໃນທາງຄລິບ ທາງຄລິບລຸງໜວດ ກໍເລີຍຢາກຊ່ອຍຈິດປັດໄຈນ້ອງເພິ່ນພີ່ນ້ອງເນາະ ຊື້ຄວາມຢູ່ຄວາມກິນ. ຄວາມຈິງເພິ່ນກໍວ່າຢາກໃຫ້ຊື້ຄວາມຢູ່ຄວາມກິນຫັ້ນແຫຼະພີ່ນ້ອງ ແຕ່ບໍ່ຮູ້ວ່ານ້ອງເພິ່ນຊິກິນຫຍັງຫັ້ນນະເນາະ ກໍເລີຍເອົາເປັນເງິນກໍເລີຍກໍແລ້ວກັນພີ່ນ້ອງເນາະ ມາໃຫ້ທາງນ້ອງເພິ່ນ ນ້ອງເພິ່ນເພື່ອຢາກຊື້ນັ້ນຊື້ນີ້ ເຄື່ອງໃຊ້ທີ່ຈຳເປັນເພິ່ນຫັ້ນແຫຼະພີ່ນ້ອງເນາະ. ນ້ອງເພິ່ນຢາກໃຊ້ຫຍັງກໍໃຫ້ນ້ອງເພິ່ນໄປຊື້ເອົາພີ່ນ້ອງເນາະ. ບາງເທື່ອບາງທີນ້ອງເພິ່ນຢາກໃຊ້ຂອງສ່ວນໂຕເພິ່ນກໍ ເຮົາກໍບໍ່ຈັກຄວາມຊື້ຄືກັນແຫຼະພີ່ນ້ອງເນາະ. ໃຜຊິໄປຊື້ຂອງສ່ວນໂຕໃຫ້ກັນໄດ້? ແມ່ນແນ່ເນາະ. ຢ່າຊື້ຜູ້ບ່າວນະ ກໍຊື້ກໍໄມ່ຊື້ເລີຍ. ຊື້ຜູ້ບ່າວມາໃຫ້ບໍ່? ໂອ້ຍ ຜູ້ບ່າວນີ້ບໍ່ອຶດດອກອັນນັ້ນເນາະ. ບໍ່ຊື້ກໍໄດ້. ຄັນໄດ້ເງິນກໍຢ່າໄປຊື້ເອົາຜູ້ບ່າວນະ ມີໄດ້. ໂອ້ ເນາະ ຜູ້ບ່າວນີ້ສ່ຳຫາເອົາກໍໄດ້ດອກ ສ່ຳນ້ອງນ້ຳ ນ້ອງນ້ຳເນາະ. ຫາບໍ່ໄດ້ດອກ. ປ້າ ແຕ່ວ່າມີຢູ່ກໍບໍ່ຈັກ ຊື້ກໍຈັກເນາະ ເຂົາຢາກໃຫ້ເຮົາຈັກພວກ ຊື້ມາເສຍຫຍ້າຊ່ອຍເນາະ ເອົາຢູ່ເນາະ ນ້ອງນ້ຳເນາະ. ແມ່ນ. ຊື້ ຄັນຊິມາເສຍຫຍ້າຊ່ອຍນະເອົາ. ເອົາເນາະ. ຄັນບໍ່ຢາກມາເສຍຫຍ້າຊ່ອຍ ບໍ່ມາໃກ້ກໍໄດ້. ແມ່ນ ພີ່ນ້ອງເນາະ ເອົາ ໃຜທີ່ຢາກມາຈີບມາຈັບຈອງນ້ອງເພິ່ນນີ້ກໍອັນນັ້ນເດີພີ່ນ້ອງເດີເນາະ ຕ້ອງເສຍຫຍ້າໃຫ້ເປັນກ່ອນໄດ໋ເນາະ ເສຍຫຍ້າບໍ່ເປັນນີ້ນ້ອງເພິ່ນໄດ້ໜີ ເສຍຫຍ້າໃຫ້ເປັນ ຮູດເຂົ້າໃຫ້ເປັນ. ຮູດເຂົ້າ ທາງເຈົ້າຮູດເຂົ້າເນາະ ບໍ່ໄດ້ກ່ຽວເນາະ. ຮູດເອົາ. ແມ່ນ. ໂອ້ ຢາກເຫັນຍາມອັນນ້ອງເພິ່ນຮູດເຂົ້າເດ້ພີ່ນ້ອງເນາະ. ປະມານອີກເດືອນໜຶ່ງກະສຸກແລ້ວເຂົ້າ. ອີກເດືອນໜຶ່ງບໍ່? ໂອ້ ໄວເນາະທາງນີ້ເນາະ. ມັນຊິອອກແລ້ວເດ້. ໄກບໍ່ລະ? ບໍ່ໄດ້ໄກ ໃກ້ແຄມທາງ ຕິດແຄມທາງເລີຍ. ພີ່ນ້ອງເນາະ ເຫັນແຕ່ທາງລຸງໜວດເພິ່ນໄປພີ່ນ້ອງເນາະ ທາງບ່າວເຜິ້ງບໍ່ໄດ້ໄປເນາະ. ທາງບ່າວເຜິ້ງຫາເຂົ້າມາບ້ານນ້ອງເພິ່ນຄັ້ງທີສອງນີ້ແຫຼະພີ່ນ້ອງເນາະ. ເອົາເນາະ ຖ້າຊີມເບິ່ງຕຳບັກຫຸ່ງຊະກ່ອນພີ່ນ້ອງເນາະ ເປັນແນວໃດ ລຸ້ນເບິ່ງນຳກັນ. ບໍ່ແຊບ. ບໍ່ແຊບ? ໄປກ່ອນເດີ ເດີ. ຢ່າຟ້າວ. ຈັກໜ້ອຍກ່ອນເນາະ. ໂອເຄພີ່ນ້ອງເນາະ. ໂອ້ ຟັງຈາກສຽງຕຳບັກຕິກນີ້ກະບໍ່ໃຫ້ເວົ້າເລີຍພີ່ນ້ອງເນາະ. ສາກນ້ອຍໆນີ້ກະຕຳບັກແຮງນີ້ວະ ຮ້າຍຂ້ອຍບໍ່ຈັກນີ້ເນາະ. ຊິຮ້າຍເຮັດຫຍັງ? ເອົາພີ່ນ້ອງເນາະ ຄັ້ງແລກບໍ່ຈັກນີ້ໄດ້ຊີມຝີມືນ້ອງເພິ່ນກິນຕຳບັກຫຸ່ງນີ້. ແມ່ນ. ຈັກກະກິນເວີຍ ຈື່ລົດຊາດເຂົາຊຸດ ຈື່ລົດຊາດລາວ ຈື່ລົດຊາດເຄັມມັນເນາະ. ວ່າດອກ ເພິ່ນຊິໃຫ້ມາເລື້ອຍໆ ນ້ອງຕຳເບິດຊຸມື້ບໍ່ຈັກ. ສາວງາມຊິຕຳບັກຫຸ່ງເຄັມກໍແລ້ວແລ້ວນີ້ເນາະ ກະໂລກໄຕຖາມຫາເລີຍພີ່ນ້ອງເອີຍ. ມັນບໍ່ມີເຄື່ອງຄົບເດ້. ເຄື່ອງມັນບໍ່ຄົບບໍ່? ເຄື່ອງຕຳ ມະນາວໄດ້ມາເລ່ນກໍໄມ່ໄດ້. ໂອ້ ມາມື້ໜ້າເດີ. ດຽວຊິໃຫ້ຕຳສູ່ກິນ ຕຳມື້ນີ້ຜ່ານກ່ອນພີ່ນ້ອງເນາະ ບໍ່ວ່າເດ້ ຜ່ານໄປເລີຍ. ມາມື້ໜ້າຈະເອົາມາເຄື່ອງຄົບມາ. ຄືຊິແມ່ນລະ ມາເທື່ອດຽວແລ້ວກໍບໍ່ມາອີກເລີຍ. ຫຼັງຈາກກິນອັນຕຳບັກຫຸ່ງເຂົ້າໄປນີ້ໄດ໋. ແມ່ນ. ໂອ້ ບໍ່ຢາກມາໃກ້ອີກເລີຍ. ຢາກມາໃກ້ອີກເລີຍລາວວ່າ. ໂອ້ຍ ຊິກິນກະທຽມກໍນ້ຳລາຍແຕກຢູ່ແລ້ວ ມັນຍັງໄດ້ຫິວເຂົ້າ. ນີ້ລອງຊິມມັນກ່ອນ. ໂອ້ 3 ໂມງພຸ້ນບໍ່ນະ? ໂອ້ ເຄັມ ໂອ້ ເຄັມຖືກໃຈຢູ່ແລ້ວແນວນີ້ ລົດຊາດຕາມຫາຢູ່ແລ້ວນີ້. ກິນເຂົ້າແລ້ວ ມັກເຄັມຕົວະ. ກິນມາແລ້ວແມ່ເອີຍ ກິນມາແຕ່ເຊໂປນພຸ້ນໃດ໋ເນາະ. ແຕ່ຫາກເວົ້າອັນໃຫ້ກຳລັງໃຈນ້ອງນ້ຳເພິ່ນຊື່ໆດອກເນາະ. ຂ້ອຍຮູ້ຊະຕາກຳແລ້ວພີ່ນ້ອງເນາະ. ເຮັດບາດ ບໍ່ມີຫຍັງ ບໍ່ເປັນຫຍັງດອກ ແຊບຢູ່. ບໍ່ເປັນຫຍັງ ແຊບຄືເກົ່າເນາະ. ທາງລຸງໜວດຍັງບໍ່ໄດ້ລອງຊີມບໍ່? ລອງຊີມບໍ່ໄດ້. ລອງແລ້ວບໍ່? ແມ່ນ. ຕົວະ ຢູ່ເຮືອນເພິ່ນໄດ້ປັອບ. ອໍ ເຮືອນນ້ອງປັອບເນາະ ເຮືອນນ້ອງປັອບຊີມແລ້ວ. ໂອ້ ບໍ່ແມ່ນມື້ນັ້ນ ຫຍັງເກາະ ເນາະ ທັງເຜັດທັງເຄັມ. ທັງເຜັດທັງເຄັມ. ພີ່ນ້ອງ ມື້ທີ່ເຈົ້າເອີ້ນກິນຫັ້ນບໍ່? ເອີ້ນອ້າຍກິນຫັ້ນບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ມື້ນັ້ນຂ້ອຍບໍ່ໄດ້ລອງຊີມຊ້ຳມື້ນະ. ຂ້ອຍລອດໄປມື້ນະເນາະ ມື້ນີ້ຖືກກັບໂຕເຈົ້າຂອງບາດນີ້. ບໍ່ລອດ ໜີໄປໃສບໍ່ໄດ້. ໜີໄປໃສບໍ່ໄດ້ແລ້ວບາດນີ້ເນາະ. ນອກຈາກໂດດເຮືອນແລ່ນພີ່ນ້ອງເນາະ. ແຊບບໍ່ແຊບກໍກິນ. ບໍ່ ໂດດເຮືອນແລ່ນກໍໄລ່ຈັບເອົາ. ປ້າ ແຍ່ແລ້ວບາດນີ້ພີ່ນ້ອງເນາະ ຕາຍຄັກຂ້ອຍ. ເພິ່ນກໍບອກໃຫ້ຕຳ ເດ້ ບໍ່ເປັນຕາແຊບ. ໂອ້ຍ ຈົນວ່າຊີມເຂົ້າໄປແລ້ວວ່າ ໂອ້ຍ ແຊບນ້ອງນ້ຳເອີຍ ມື້ໜ້າຕຳມາກິນອີກເດີ ກໍເປັນໄປໄດ້ເດ້ເນາະ. ເພື່ອວ່າ ບໍ່ແຊບ ເຄື່ອງບໍ່ຄົບ. ໂອ້ຍ ນ້ຳລາຍແຕກພີ່ນ້ອງເນາະ. ເຂົ້າປຸ້ນເນາະ ເຂົ້າປຸ້ນນີ້ກັບບັກຫຸ່ງເນາະ. ກິ່ນມາແລ້ວພີ່ນ້ອງ ກິ່ນຫອມມາແລ້ວ. ມີແຕ່ກິ່ນ. ລົດຊາດບໍ່ແຊບ. ໂອ້ຍ ໄດ້ແລ້ວ ສ່ຳນີ້ໄດ້ແລ້ວ. ອໍ ໂທ້ ເນາະ ນ້ຳລາຍແຕກພີ່ນ້ອງເນາະ. ເອົາ ລໍຖ້າຈັກໜ່ອຍຊັ້ນນະກໍໄດ້ ໄປຫາລ້າງມືຖ້າກ່ອນຂ້ອຍ. ເຮັດໄດ້ ເຄັມ ເຄັມບໍ່? ໂອ້ຍເນາະ ວາສະໜາຂ້ອຍເວີຍ. ຊິຊ່ອຍພິຈາລະນາເບິ່ງ ໃສ່ສາມບ່ວງກໍເຄັມແລ້ວ. ມັນບໍ່ເປັນອັນນັ້ນປານໃດ ແຕ່ວ່າມີສອງຄົກ. ແຊບອີ່ຫຼີ ເອົາຕົງ ໆ ເຄັມ ເຄັມອີ່ຫຼີເດ້. ແຕ່ວ່າຖ້າເຮົາມີໝາກກະທິນຍຸບນີ້ກໍແຊບ. ມັນຂາດໝາກນາວກັບນ້ຳຕານ. ແມ່ນ ນ້ຳຕານຈະໃສ່ແຫຼະ ບໍ່ມີ ນ້ຳຕານກໍບໍ່ມີ. ມະນາວກໍມີໄດ້. ເນາະ ເຂົາວ່າໃສ່ນ້ຳຕານລົງໄປກັບໝາກນາວນີ້ ລົດຊາດກໍຊິປ່ຽນໄປ ກໍພໍດີເຈ້ມຈົນພີ່ນ້ອງເນາະ. ເອົາ ໄດ້ແລ້ວພີ່ນ້ອງເນາະ. ປາໂທ້ ແຊບແນ່ເນາະ. ຈະລອງຊີມເບິ່ງໂລດວ່າບໍ່ເຊື່ອ. ຫື ອ້າວ ໄຟດັບບໍ່? ໄຟດັບບໍ່? ໄຟບໍ່ມາ. ໄຟດັບ ໄຟບໍ່ມາ. ແມ່ນຄວາມລາວພີ່ນ້ອງ. ເທໃສ່ໂລດລະ ເທໃສ່ກະໂຕກເລີຍ. ເທໃສ່ເລີຍບໍ່? ແມ່ນ ຊາວບ້ານອ້າຍໃສ່ກະໂຕກກໍໄດ້ ຄືກັນຫັ້ນແຫຼະ. ຫັ້ນນະ ເຈົ້າວ່າຊິໃສ່ຖ້ວຍ. ເອົ້າ ໃສ່ອ້າຍເບິ່ງຊື່ໆ. ຄັກອີ່ຫຼີນີ້. ເນາະ ເນາະ ໄປເພື່ອກິນແລ້ວຍັງຈະໄປ. ພີ່ນ້ອງເນາະ ແຊບໆ ຊີມເບິ່ງແລ້ວແຊບ. ຊິຄືວ່າເປັນຕາແຊບແທ້. ໂຕ ເປັນໝາກພິກ ເປັນແນວໝາກພິກຫຼາຍເນາະ. ເປັນແນວໝາກພິກຊື່ໆ ແຕ່ວ່າໝາກພິກແດງໃສ່ມະເຂືອເທດນີ້ຄັກເລີຍ. ແມ່ນ ມັນຕ້ອງເປັນໝາກພິກແຫ້ງຫັ້ນນະ ທາງບ້ານເຮົາເອີ້ນໝາກພິກແຫ້ງເນາະ. ເອົາ ມາໃນມື້ນີ້ກໍບໍ່ໄດ້ວ່າຕັ້ງໃຈມາກິນຕຳບັກຫຸ່ງດອກເດີ ທາງອ້າຍມາເປັນສະພານບຸນໃຫ້ທາງພໍ່ຈອນເພິ່ນເນາະ ເພິ່ນກໍຊິໄດ້ເນາະ ບໍ່ຢາກເຂົ້າກ້ອງບໍ່ໄດ້ ເພາະເພິ່ນໜ້າຂະນ້ອຍແຫຼກວ່າໜ້າ ໜ້າຂະນ້ອຍແຫຼແຮງ. ໂອ້ຍ ຂໍອະນຸຍາດນັ່ງເດີ ສົ່ງຮັດຊັບ ນັ່ງໂລດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ພໍດີ 1 ລ້ານກີບພີ່ນ້ອງເນາະ. ທາງພໍ່ຈອນເພິ່ນເນາະ ເຫັນທາງນ້ອງນ້ຳເພິ່ນເນາະ ໃນຄລິບທາງລຸງໜວດທາງບ່າວເຜິ້ງຫັ້ນແຫຼະ ເພິ່ນກໍເລີຍໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ໃນຄັ້ງນີ້ພີ່ນ້ອງເນາະ. ກະຕອນແລກທາງພໍ່ເພິ່ນວ່າຢາກໃຫ້ຊື້ເປັນເຄື່ອງຢູ່ຂອງກິນເນາະ ກະບໍ່ຮູ້ວ່າຊິຊື້ຫຍັງເນາະ ກະເລີຍໃຫ້ນ້ອງເພິ່ນຊື້ເອົາເອງ ນ້ອງເພິ່ນແລ້ວກັນເນາະ ຕາມທີ່ນ້ອງເພິ່ນຢາກໄດ້ເລີຍເນາະ. ເອົາ ນ້ອງນ້ຳເປັນຂອງເຈົ້າເດີ. ໂດຍເນາະ ເອົາ ຝາກຂອບໃຈທາງພໍ່ຈອນເພິ່ນແດ່. ຂອບໃຈຫຼາຍ ເຮັດຫຍັງກໍຂໍໃຫ້ໝັ້ງຂໍໃຫ້ມີຕໍ່ໄປ ກໍຂໍໃຫ້ມີແຕ່ຄວາມສຸກຕະຫຼອດໄປ. ໂດຍ ສາທຸພີ່ນ້ອງເນາະ. ເອົາ ພຸ້ນ ລູກສະໝຸນເພິ່ນມາແລ້ວບາດນີ້ເນາະ ສະມາຊິກວ່າຊັ້ນຊະເນາະ ມັນແຊບເນາະ. ມາຫຼ້າມາ ມາກິນນຳກັນເນາະ. ເອົາ ເກັບໄວ້ ເຈົ້າຢາກໄດ້ຫຍັງເຈົ້າກໍຊື້ເອົາໂລດເດີຫຼ້າເດີເນາະ. ໄປລ້າງອີກ ລ້າງອີກບໍ່? ມັນກໍໄດ້ ຊີມມັນກໍເດີ. ມາແມ່ ມາ ມາຫຳ ມາແມ່. ເຂົ້າມາພີ້ມາ. ເຈົ້າຊິຢ້ານຫຍັງ? ມາໂລດ. ບໍ່ໄປເສີບມັນນະ ຢ້ານອ້າຍນີ້. ເອົ້າເນາະ ເຈົ້າຊິຢ້ານອ້າຍແນວໃດນະ ອ້າຍໜ້າໂຈນ ລົ້ມ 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 ຢ່າແລ່ນ ນີ້ ມາຫຼ້າມາ. ອີຫຍັງກະຈັ່ງວ່າແລ່ນແທ້ແລ່ນມາ ສົມລະຕົກນ້ຳໜອງ. ມາ ນີ້ນ້ອງເພິ່ນໄປເກັບຜັກບຸ້ງໃຫ້ຄັກ. ມາແມ່ ແມ່ເອົາບໍ່? ມາຊີມເບິ່ງຢູ່ ລູກສາວຕຳ ແມ່ລາວບໍ່ກ້າກິນ ລູກສາວລາວຕຳບໍ່ແຊບ. ອາດອກ ແຊບປານນີ້ ໂອ້ຍ ເບິ່ງກ່ອນພີ່ນ້ອງເນາະ ຊີມເບິ່ງນ້ອງນ້ຳ. ກິນບໍ່ໄດ້ ເຈັບກະເພາະລູກເອີຍ. ຄຳໃຫຍ່ໆເນາະ ມີມາອີກແລ້ວເນາະ. ເຄັມ ເຄັມ ເຄັມບໍ່? ນີ້ຄຳໃຫຍ່ຫຼາຍ ກິນບໍ່ໄດ້. ແຊບເນາະ ແຊບ. ແຊບແລ້ວ ຜູ້ໜຶ່ງຕາຍ 10. ຄັນວ່າມີໝາກນາວກັບໃສ່ນ້ຳຕານນີ້ແຊບເລີຍພີ່ນ້ອງເນາະ. ເອີ ຄັນໄດ້ເຄື່ອງຄົບຊິແຊບນະລູກເອີຍ. ນີ້ແຕ່ຖອມມາຫຸງລະລາເພິ່ນ ໄດ້ເລີຍຕຳ. ຂະໜາດຍັງຕຳໃໝ່ ນີ້ນະເນາະ. ຊື່ເຄື່ອງມາຄົບເລີຍ ມາເລັ່ນມະນາວ ແລ້ວ ໂດຍ ຜັກມາແກ້ມພ້ອມ ຕຳ ຕ້ອງໃສ່ເຂົ້າປຸ້ນເຊື່ອຈະໜ້ອຍ ໝາກກະທິນອ່ອນພີ່ນ້ອງເນາະ. ແຊບ ດຽວມື້ໜ້າ ໂອກາດໜ້າ ໂອກາດໃນເດີ. ແຊບບໍ່ແຊບ ຄຳບັກໃຫຍ່ໜຶ່ງບໍ່? ເຮຍ. ເຮຍແລ້ວ. ກິນແບບຢ້ານນ້ອງຮ້າຍຊື່ປະຈັກ. ບໍ່ແລ້ວເນາະ ແຊບອີ່ຫຼີ ແຊບ. ບໍ່ໄດ້ຕົວະ. ພີ່ນ້ອງເອີຍ ມາເດີພີ່ນ້ອງເອີຍ ກິນອັນຕຳບັກຫຸ່ງ. ເຂົ້ານ້ຳເອັດແຊບອີ່ຫຼີ ເນາະ. ເອີ້ນປ້າລຸງເພິ່ນກິນນຳແດ່. ແມ່ປາຊາເຈົ້າ. ມາເດີ ມາກິນຕຳບັກຫຸ່ງນຳກັນ. ຕຳນີ້ແຊບ ປ້າເລີກກໍກິນແລ້ວ ບັງຄັບໃຫ້ປ້າເຜິ້ງເພິ່ນກິນ. ໂອ້ຍ ເນາະ ມື້ນີ້ຂ້ອຍເປັນອັນຜູ້ປະສົບເຫດ ປະສົບໄພວ່າຊັ້ນຊະ. ເອົາແລ້ວນ້ອງນ້ຳເອີຍ ອ້າຍກໍຊິຂໍຕົວລ່ຳລາແລ້ວບັດນີ້ເນາະ. ມາເດີປ້າລຸງເດີ ກິນຕຳບັກຫຸ່ງນຳກັນ ກິນອ່າງປ້າລຸງເພິ່ນຢູ່. ແຊບພີ່ນ້ອງເອີຍ. ໄປກໍມາບັດເຮັດຮອດ. ເຊັດຄັກ ມື້ແລງຂ້ອຍຊິມີແນວສາກແບັດບໍ່ບາດນີ້ເນາະ. ມີ ມັນຄົນລະສາຍເດ້. ອໍ ຄົນລະສາຍເນາະ ກັບຢູ່ບ່ອນຢູ່ເນາະ. ແມ່ນ. ໂອເຄ ຊະນ້ອງນ້ຳ ອ້າຍໄປແລ້ວເດີເນາະ. ສະບາຍດີປ້າລຸງເພິ່ນແດ່ເຈົ້າ. ໂດຍ ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເອີຍເນາະ. ເອົ້າ ແຊບໆ ພີ່ນ້ອງເອີຍເນາະ. ເອົາ ຍາມຄ່ຳແລງໄຟຟ້າກະດັບ ບາດນີ້ພົບພໍ້ກັນຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເຈົ້າ.